ສູ່ຄູ່ສູ່ຄົນເນາະ, ບໍ່ວ່າຊິເປັນຝັ່ງໄທ ແລະ ຝັ່ງລາວເນາະ, ບໍ່ວ່າຊິຢູ່ພາຍໃນປະເທດ ຫຼືວ່າຕ່າງປະເທດນະທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິວຫາກິນແບບວິຖີລາວເນາະ. ມາພໍ້ກັບແມ່ນ້ອງມິວ ມື້ນີ້ກໍຊິແຕ່ງຢູ່ຄົວກິນທຸກຄົນ. ຄືວ່າແມ່ເພິ່ນໄດ້ຊື້ກະຮອກນຳໃນບ້ານນີ້ແຫຼະທຸກຄົນນະ. ໂຕໜຶ່ງ 50,000 ກີບທຸກຄົນເນາະ, ຖືວ່າພໍກິນພໍຢາກຢູ່. ແມ່ນ້ອງມິວກໍຊິມາທຳການລາບນະທຸກຄົນ. ປາໂທ້ ໂຕຜູ້ນະທຸກຄົນ, ໝາກກະຫຳເຕີມເພີມເລີຍຢູ່ແນວນີ້ເນາະ. ມາ ແມ່ນ້ອງມິວຊິທຳການເຜົາ ແລ້ວກໍລາບຂົມໆນະທຸກຄົນ. ເມນູນີ້ຄືເມນູທີ່ແມ່ນ້ອງມິວມັກແຮງນະທຸກຄົນ, ລາບກະຮອກນະເນາະ. ມື້ນີ້ກິນເຂົ້າຄ່ຳແດ່ ມາແຕ່ຫາຄວາຍທຸກຄົນເນາະ. ໂອ້ ຄວັນອວດຄວັນເອົາເລີຍ. ສ່ວນຫາງກັບຕີນນະ ເຮົາກໍຊິຜັດຕົ້ມຕາມເຄີຍຫັ້ນແຫຼະທຸກຄົນ. ຕົ້ມຫົວ ຕົ້ມຫົວ ຕົ້ມຕີນນະ. ໂຕບັກໃຫຍ່ມັນເນາະ ແຕ່ສະອອນ ຢາກໄດ້ຫຼາຍໆໂຕເດ້ ເອື້ອຍນ້ອງກໍສັ່ງຫຼາຍຢູ່ໃດ໋ນີ້ ເພາະວ່າມັນເປັນສັດທີ່ຫາກິນຍາກໃດ໋ ສຳລັບແມ່ນ້ອງມິວນະ. ນີ້ ເຂົາເຈົ້າກໍໄດ້ບໍ່ຄ່ອຍຫຼາຍ ເທື່ອລະໂຕສອງໂຕ ມາກໍບໍ່ໄດ້ຜ່ານກາຍເຮືອນແມ່ນ້ອງມິວດອກ ມາເທື່ອໃດກໍຊື້ມ້ຽນຈົນເບິດ ມັກກິນເດ້. ອັນນີ້ຫັ້ນເຮັດເມນູລາບນະ ຖ້າເກີດວ່າເມນູອ່ອມນີ້ ປ້າ ແຮງແຊບຄັກເດ້ທຸກຄົນ ອ່ອມໃສ່ຍອດຫວາຍນີ້ທີໜຶ່ງເລີຍນະ. ແຕ່ວ່າມັນມືດມັນຄ່ຳແລ້ວ ບໍ່ມີເວລາໄປຕັດແດ່ນະ ໄດ້ມາກະສ່ວນຫຼາຍກໍມີແຕ່ຊິລາບກິນ ຄັນໄດ້ສອງອັນໄຄແນ່ ເຮົາກໍຊິໄດ້ລາບໜຶ່ງອ່ອມໜຶ່ງນະ. ແຕ່ວ່າສ່ວນຫຼາຍກໍຊິລາບຫຼາຍກວ່ານະ ເພາະວ່າຊື້ເຂົາເຈົ້າກໍໄດ້ທີລະໂຕ. ເອື້ອຍນ້ອງກໍສັ່ງຫຼາຍຢູ່ເດ້ ແຕ່ລະຄົນນີ້ສັ່ງ ມີຄົນມາຂາຍນີ້ໃຫ້ຊື້ມ້ຽນໃຫ້ເບິດເລີຍ ແຕ່ວ່າມັນກໍໄດ້ທີລະໂຕ ກໍພໍດີເຮົາກິນເອງຫັ້ນນະ. ເຮົາຊິປີ້ງບໍ່ແຫ້ງປານໃດນະ ຄັນປີ້ງແຫ້ງຫຼາຍນີ້ ຊີ້ນມັນກໍຈະບໍ່ເປັນແບບນຸ້ມອີ່ຫຍັງຫັ້ນນະ ມັນຊິແຫ້ງແກ່ແດ່ ແລ້ວມັນຊິບໍ່ແຊບ. ຄັນເຮົາປີ້ງຊ່ຳພໍດີສຸກ ແຕ່ວ່າບໍ່ແຫ້ງຫັ້ນ ຊີ້ນມັນຈະນຸ້ມ ແລ້ວກໍມີໜ້າມີນວນ. ຫອມໆເລີຍທຸກຄົນ ມື້ນີ້ແມ່ນ້ອງມິວນີ້ມັກຄືຫຍັງໃດ໋ ລາບກະຮອກນີ້. ເຮົາຊິທຸບກ່ອນເນາະ. ເປັນອູເຄື່ອງໃນມັນນະ ເປັນພວກຕັບ ແລ້ວກະໄສ້ອ່ອນນະ. ເຮົາຊິໃສ່ນ້ຳລະ ໃສ່ບໍ່ຫຼາຍນະ ໃສ່ໜ້ອຍໜຶ່ງ ໃສ່ຫຼາຍກະບໍ່ແຊບເດ້. ເທລົງເລີຍ. ຮຽບຮ້ອຍ. ມາທຸກຄົນ ກິນລາບກະຮອກເຂົ້າແລງນຳກັນບັດນີ້ ຂົມໆ ແຊບໆ ແລ້ວບັດນີ້. ມາ ລົງມືກ່ອນລະຍາຍຍົກ. ແຊບບໍ່? ເດ້ ຂີ້ມັນກະມີ ຕົບຫົວມັນເດ້ ຕີນຫາຍໄປນຳຄົນເຜົາໝົດເລີຍ ຕີນບໍ່ມີ. ເອົາໄປລາບໃສ່ກັນ ຢ່າມັນຂົມແຮງ. ລາບແລ້ວເພິ່ນບໍ່ກິນ ວ່າລູກຫຼານຊິກິນນຳ ໃຊ່ບໍ່ຊິກິນ ລາບໜູລາບປາ. ນີ້ທຸກຄົນ ປາໂທ້ ລາບກະຮອກ ງາວໜຽວໆ ໜຶບໆ ແຊບຄັກ. ໃຜກໍເອົາມາກອກ ຄືເອົາອີຫຍັງບໍ່? ໂອເຄໂຕ. ຂີ້ມັນນະບໍ່? ຈະມັກເນາະ ຂີ້ມັນນີ້ເນາະ. ກໍມັກ ຂົມໝ່ອຍໆ ເນາະ. ຂີ້ບາງແຮງຄັກເລີຍນີ້ເນາະ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳຮຽບຮ້ອຍນະທຸກຄົນ ແມ່ນ້ອງເມວເອງກໍຊິຂໍຈົບວິດີໂອນີ້ໄວ້ພຽງເທົ່ານີ້. ພໍ້ກັນໃນວິດີໂອໜ້າທຸກຄົນ. ຝາກຕິດຕາມເປັນກຳລັງໃຈໃຫ້ແມ່ນ້ອງເມວແດ່ເດີທຸກຄົນ. ສຳລັບຄລິບນີ້ບໍ່ມີຫຍັງຫຼາຍ ຂໍກ່າວຄຳວ່າຂອບໃຈທຸກຄົນ.